ສະບາຍດີທຸກຄົນ, ກັບມາພົບກັບທິບທອກທູແລ້ວເນາະ. ເຊິ່ງວ່າມື້ນີ້ທິບກະຊິມາແຊປະສົບການການໃຊ້ຊີວິດຂອງທິບຢູ່ຊິດນີເນາະ ວ່າພາຍໃນ 1 ເດືອນຫັ້ນນະ ທິບມີລາຍຮັບລາຍຈ່າຍເທົ່າໃດ. ວິດີໂອນີ້ອາດຈະແບບບໍ່ໄດ້ລົງເລິກຫຼາຍ ແຕ່ທິບຊິພະຍາຍາມເວົ້າແບບໂດຍຄ່າວໆ ແລ້ວກະເປັນແບບລາຍຮັບລາຍຈ່າຍໂດຍສະເລ່ຍຂອງທິບໃຫ້ຟັງເນາະ. ຖ້າພ້ອມກັນແລ້ວໄປຟັງກັນເລີຍ. ດຽວທິບຊິມາເລີ່ມອະທິບາຍ ແລ້ວກະເວົ້າເຖິງບັນຊີທະນາຄານທີ່ທິບໃຊ້ຢູ່ຕອນນີ້ເນາະ, ເຊິ່ງທິບຈະໃຊ້ເປັນບັນຊີ Commonwealth Bank ເນາະທຸກຄົນ. ເຊິ່ງຫຼາຍໆຄົນເຂົ້າມາຖາມກັນຫຼາຍວ່າແບບມີຂັ້ນຕອນການໄປສະໝັກຫຍັງນະ ຫຍຸ້ງຍາກບໍ່? ດຽວທິບຊິມາເວົ້າໃຫ້ຟັງເນາະວ່າ ຄຳຕອບກໍຄືບໍ່ຍາກເລີຍທຸກຄົນ. ສິ່ງທີ່ເຮົາຕ້ອງກຽມກໍມີແຕ່ສາມຢ່າງເນາະ, ກໍຄືຊິມີເປັນພາສປອດ ແລ້ວກະວີຊາ ກັບ COE ຂອງເຮົາ. ເຊິ່ງການໄປ ກໍຄືເຮົາສາມາດເຂົ້າໄປທະນາຄານໂຕສາຂາໃດກໍໄດ້ເນາະ ຂອງ Commonwealth Bank. ເຊິ່ງເຮົາກໍກຽມເອກະສານສາມຢ່າງນີ້ໄປ ແລ້ວກໍເຂົ້າໄປຫາພະນັກງານເນາະ, ກໍບອກວ່າ ຊິມາເຮັດ bank account ເດີ ຢ່າງນັ້ນນີ້. ເຂົາເຈົ້າກໍຊິຂໍຂໍ້ມູນເຮົາວ່າແບບບ້ານທີ່ຢູ່ຫຍັງຕ່າງໆເນາະ. ໃຊ້ເວລາແປັບດຽວກໍແລ້ວ ແລ້ວບໍ່ຮອດ 30 ນາທີທຸກຄົນ. ແລ້ວກໍຫຼັງຈາກນັ້ນເຂົາເຈົ້າກໍຊິສົ່ງບັດ ATM ເຮົາມາທາງ mailbox ຂອງເຮົາເນາະ, ແລ້ວກໍຊິໃຊ້ເວລາປະມານ 5 ຫາ 7 ມື້ນີ້ແຫຼະ ກໍຊິໄດ້ບັດແລ້ວ. ແລ້ວກະທິບກະຊິມາເວົ້າເລື່ອງບັນຊີທະນາຄານຂອງທິບເນາະ. ເຊິ່ງບັນຊີທະນາຄານຂອງທິບແມ່ນຈະມີເປັນສອງບັນຊີ, ຈະມີເປັນບັນຊີປົກກະຕິ ກໍຄືຈະເປັນໂຕ Smart Access ເນາະທຸກຄົນ, ໃຊ້ຈ່າຍປົກກະຕິ ໃຊ້ໂອນເຂົ້າໂອນອອກໃຫ້ຄົນອື່ນ ແລ້ວກະໃຊ້ຈ່າຍຄ່າກິນຄ່າຢູ່ເວລາອອກໄປຕະຫຼາດຫຍັງຕ່າງໆເນາະ. ແລ້ວກະຊິມີອີກບັນຊີໜຶ່ງຈະເປັນບັນຊີ Saving Account ເນາະ, ເຊິ່ງບັນຊີນີ້ແມ່ນທິບແນະນຳເລີຍເດີວ່າທຸກຄົນ ຖ້າໃຜທີ່ເຮັດບັນຊີຢູ່ນີ້ເນາະ ຄວນຈະມີບັນຊີ Saving Account ໄວ້ເນາະ, ເພາະວ່າບັນຊີ Saving ແມ່ນເຮົາຈະໄດ້ interest ຈາກບັນຊີນີ້. ເວລາເຮົາເກັບເງິນ ແລ້ວກະເຊບເງິນໃນບັນຊີນີ້ເນາະ ເຮົາຊິໄດ້ interest ຈາກບັນຊີນີ້ທຸກເດືອນ. ຍັງບໍ່ພໍເທົ່ານັ້ນເນາະທຸກຄົນ, ຢູ່ອອສນະມີແບບພວກສະແກມຫຼາຍໆໆໆແຮງທຸກຄົນ. ແລະການທີ່ເຮົາມີ Saving Account ນະ ເປັນການທີ່ເຮົາປ້ອງກັນພວກສະແກມໄດ້ອີກຢ່າງໜຶ່ງເນາະ, ເພາະວ່າບັນຊີ Saving ແມ່ນເຮົາຈະສາມາດໂອນເຂົ້າໂອນອອກສະເພາະບັນຊີຂອງເຮົາເອງໄດ້, ກໍຄືໂອນໄດ້ສະເພາະໄປຫາບັນຊີ Smart Access ຂອງເຮົາເນາະ, ເຮົາຈະບໍ່ສາມາດໄປໃຊ້ຈ່າຍຢ່າງອື່ນໄດ້. ທິບຫັ້ນນະບໍ່ເຄີຍເຈີເອງກັບພວກສະແກມເນາະ, ແຕ່ວ່າທິບເຫັນຄົນໄທໂພສຫຼາຍເນາະວ່າແບບຢູ່ດີໆເງິນກໍຖືກໂອນອອກໄປໂດຍທີ່ຕົວເອງບໍ່ໄດ້ໂອນ, ແລ້ວກໍຢູ່ດີໆເງິນກໍຖືກໄປຖອນອອກຈາກທະນາຄານ ທັງໆທີ່ຕົວເອງບໍ່ໄດ້ໄປຖອນຊີ້ນະ. ກໍເລີຍການທີ່ມີ Saving Account ນະ ເປັນສິ່ງທີ່ສຳຄັນແຮງເນາະທຸກຄົນ. ມາຕໍ່ກັນທີ່ຂໍ້ສອງເນາະ ກໍຄືລາຍຮັບຕໍ່ເດືອນຂອງທິບ. ເຊິ່ງລາຍໄດ້ແຕ່ລະອາທິດແຕ່ລະເດືອນຂອງທິບແມ່ນຈະບໍ່ຄືກັນເນາະທຸກຄົນ, ເພາະວ່າບາງອາທິດອາດຈະເຮັດຫຼາຍ ບາງອາທິດອາດຈະເຮັດໜ້ອຍເນາະ. ເຊິ່ງທິບອາດຈະເວົ້າເປັນແບບໂດຍລວມໆ ໂດຍສະເລ່ຍໃຫ້ຟັງເນາະວ່າເດືອນໜຶ່ງໄດ້ປະມານເທົ່າໃດ. ເຊິ່ງຕອນນີ້ແມ່ນທິບເຮັດວຽກຢູ່ສອງບ່ອນເນາະ, ກໍຄືຈະເຮັດວຽກຢູ່ Marriott Hotel ແລ້ວກໍເຮັດຢູ່ຮ້ານອາຫານຊື່ວ່າຮ້ານ Pepper Lunch ເນາະ. ຊ່ວງນີ້ແມ່ນທິບເຮັດວຽກປະມານຫົກມື້ຕໍ່ອາທິດເນາະ, ແລ້ວກະຈະເຮັດ double shift ຢູ່ປະມານສູງສຸດແມ່ນສອງມື້ຕໍ່ອາທິດ. Double shift ກໍຄືເວລາທີ່ທິບເຮັດວຽກສອງບ່ອນພາຍໃນມື້ດຽວເນາະ. ເຊິ່ງເຣດສອງບ່ອນນີ້ກໍຄືຈະຕ່າງກັນເນາະທຸກຄົນ. ເຣດຢູ່ໂຮງແຮມແມ່ນທິບຈະບໍ່ສາມາດບອກໄດ້ເນາະວ່າທິບໄດ້ເທົ່າໃດຕໍ່ຊົ່ວໂມງ, ເພາະວ່າເຂົາເຈົ້າຊິມີກົດວ່າບໍ່ໃຫ້ບອກ rate of payment ເນາະ. ແຕ່ວ່າທິບຊິບອກເປັນຄ່າວໆເນາະວ່າປະມານອາທິດໜຶ່ງທິບໄດ້ຢູ່ປະມານ 500 ຫາ 600 ດອນຕໍ່ອາທິດເນາະ, ເປັນໂດລາອົດສະຕາລີເດີທຸກຄົນ. ແລ້ວກະສ່ວນເຮັດຢູ່ຮ້ານ Pepper Lunch ແມ່ນ ເຣດ Pepper Lunch ແມ່ນຈະຄືກັບເຣດຮ້ານອາຫານທົ່ວໄປເລີຍເນາະ, ແລ້ວກະທຸກຄົນສາມາດເບິ່ງເຣດຂອງຮ້ານອາຫານໄດ້ຢູ່ທີ່ເວັບໄຊຂອງ government ເລີຍ. ເຊິ່ງທິບຈະໄດ້ຢູ່ 27.15 ດອນ ຖ້າເປັນມື້ weekday ເນາະ, ກໍຄືຈະເປັນວັນຈັນຫາວັນສຸກ, ແລ້ວກະຈະໄດ້ຢູ່ 32.58 ດອນ ຖ້າເຮັດເປັນວັນເສົາວັນອາທິດເນາະ. ເຊິ່ງທິບເຮັດວຽກຢູ່ນີ້ນະ ຈະໄດ້ປະມານ 300 ຫາ 400 ດອນຕໍ່ອາທິດໜຶ່ງເນາະ. ແລ້ວກະພາຍໃນ 1 ເດືອນເນາະ ທິບກໍຈະມີລາຍຮັບຢູ່ປະມານ 4,000 ດອນຕໍ່ເດືອນ, ເພາະວ່າອາທິດໜຶ່ງຈະໄດ້ປະມານ 1,000 ດອນຕໍ່ອາທິດໜຶ່ງເນາະ. ເບິ່ງຄືຫຼາຍເນາະທຸກຄົນ, ເບິ່ງຄືລາຍຮັບຫຼາຍເນາະ, ແຕ່ວ່າໄປຟັງກັນທີ່ລາຍຈ່າຍຕໍ່ເດືອນເນາະ ສູງຄືກັນຈ້າ. ໄປຟັງກັນເລີຍ. ມາຕໍ່ກັນທີ່ລາຍຈ່າຍຕໍ່ເດືອນເນາະທຸກຄົນ. ໃຜທີ່ຟັງລາຍຮັບຕໍ່ເດືອນຂອງທິບໄປແລ້ວເນາະ, ເບິ່ງຄືຊິແບບໄດ້ຫຼາຍແຮງ ຄືຊິລວຍແລ້ວນັ້ນນີ້, ແຕ່ບໍ່ເລີຍຈ້າ, ເພາະວ່າລາຍຈ່າຍຢູ່ນີ້ກໍແພງຄືກັນເນາະທຸກຄົນ. ເພາະວ່າ cost of living ຢູ່ນີ້ກໍຖືວ່າຄ່ອນຂ້າງສູງເລີຍ. ແລ້ວກະມາເລີ່ມກັນທີ່ຄ່າບ່ອນຢູ່ຂອງທິບເນາະ, ທິບຈະເຊົ່າອາພາດເມັນຢູ່ເນາະທຸກຄົນ, ສຳລັບການຢູ່ຂອງທິບຢູ່ນີ້. ເຊິ່ງອາທິດໜຶ່ງທິບແມ່ນທິບຈ່າຍ 200 ດອນຕໍ່ອາທິດເນາະ, ແລ້ວກະເດືອນໜຶ່ງທິບກະຈ່າຍຢູ່ 800 ດອນ. ຖ້າຕີເປັນເງິນກີບກໍຄືໂຄດແພງເລີຍແມ່ນບໍ່ທຸກຄົນ? ແຕ່ວ່າຖ້າຕີເປັນເງິນຢູ່ນີ້ເນາະ ແລ້ວກະທຽບກັບລາຍຮັບຂອງເຮົາຫັ້ນນະ ກໍຖືວ່າລາຄາໂອເຄເລີຍ, ເພາະວ່າດ້ວຍຄວາມທີ່ແບບໄດ້ໂລເຄຊັນດີ ແລ້ວກະລາຄາທີ່ແບບໂອເຄຈັ່ງຊີ້ນະ, ທິບຮູ້ສຶກວ່າຕົວເອງໂຊກດີແຮງ. ຖ້າໄປຢູ່ແບບບ່ອນອື່ນຈັ່ງຊີ້ນະ ຊ່ວງນີ້ແຮ່ງແບບຫາບ່ອນຍາກຍາກ ແລ້ວກະລາຄາຄືແພງແຮງທຸກຄົນ. ມາກັນທີ່ຄ່າໄຟເນາະ ຄ່າໄຟກັບຄ່າແກັສຢູ່ນີ້ ເຊິ່ງທິບຈະຈ່າຍເປັນທຸກໆ 3 ເດືອນເນາະ. ດຽວທິບຊິໄລ່ສະເລ່ຍເນາະ ກໍປະມານ ທິບໜ້າຈະຈ່າຍຢູ່ປະມານ 60 ດອນຕໍ່ເດືອນນີ້ແຫຼະທຸກຄົນ. ກະລາຄາກໍຖືວ່າໂອເຄຢູ່ເນາະ ກໍບໍ່ໄດ້ແພງແບບເວີຫວັງເນາະ. ສ່ວນແບບເປັນພວກເຄື່ອງໃຊ້ໃນບ້ານເນາະ ກໍຊິເປັນພວກແຟັບ ສະບູເອີຍ ຢາສະຜົມຫຍັງຕ່າງໆເນາະ ກໍຄືດົນໆກໍຊື້ເທື່ອເນາະ ກໍບໍ່ໄດ້ຊື້ແບບທຸກເດືອນຕ້ອງໄດ້ຊື້ເນາະ ກໍຄືໃຊ້ແບບໄດ້ຫຼາຍຢູ່ ໄດ້ດົນຢູ່ເນາະ ກໍປະມານ 60 ດອນຕໍ່ເດືອນ. ແລ້ວກໍຊິເປັນຄ່າກິນຢູ່ເນາະ ເຊິ່ງຄ່າກິນຢູ່ທິບຮູ້ສຶກວ່າປະຢັດໄດ້ຫຼາຍເນາະ ເພາະວ່າທິບຈະໄດ້ກິນເຂົ້າຟຣີຢູ່ໂຮງແຮມຫັ້ນ ແມ່ນວັນເຊົ້າກັບສວຍ ແມ່ນທິບຈະໄດ້ກິນອາຫານຟຣີເນາະ ກໍຄືຊິມີເປັນແຄ່ແບບເຂົ້າແລງຫຍັງຊີ້. ສ່ວນທີ່ບອກເລີຍວ່າຄ່າກິນ ຄ່າອາຫານຢູ່ນີ້ນະ ຄືໂຄດແພງເລີຍທຸກຄົນ. ແລະຖ້າແຮ່ງໄປກິນເຂົ້າຢູ່ຮ້ານອາຫານນະ ບໍ່ຢາກຈະເວົ້າລາຄານະ ໂຄດແພງ. ຄືຄາບໜຶ່ງເນາະ ຂັ້ນຕ່ຳກໍຄືຊິແບບອາດຈະ 20 ດອນປະມານນີ້ເນາະທຸກຄົນ. ເຊິ່ງອາຫານຢ່າງໜຶ່ງເນາະ ກໍຖືວ່າແພງຫັ້ນແຫຼະ ຖ້າຈະເປັນເງິນກີບເນາະທຸກຄົນ 20 ດອນ. ເຊິ່ງທິບເນາະ ອາທິດໜຶ່ງທິບຈະກິນຢ່າງຕ່ຳກໍຄືສາມຄາບເນາະ ໄປກິນເຂົ້າຮ້ານອາຫານເນາະ ກໍຄືຊິເປັນອາທິດໜຶ່ງກໍຊິ 60 ດອນ ແລະຕໍ່ເດືອນນີ້ກໍຊິໃຊ້ຈ່າຍກິນອາຫານຢູ່ນອກຫັ້ນປະມານ 240 ດອນຕໍ່ເດືອນເນາະ. ແລ້ວກະ ແຕ່ວ່າສ່ວນຫຼາຍແມ່ນທິບຈະເປັນຄົນທີ່ແບບມັກຊື້ອາຫານ ຊື້ພວກແບບອາຫານ grocery ມາເຮັດກິນເອງຢູ່ບ້ານຫຼາຍກ່ອນເນາະ ເພາະວ່າຮູ້ສຶກວ່າປະຢັດຫຼາຍກ່ອນ. ເຊິ່ງທິບກໍຊິຊື້ແບບເປັນພວກໄຂ່ ຂະໜົມ ແລ້ວກະຊີ້ນໝູ ຊີ້ນໄກ່ ຜັກຫຍັງຕ່າງໆເນາະ ມາໄວ້ຕຸນໄວ້ບ້ານເນາະ. ເຊິ່ງອາທິດໜຶ່ງທິບໜ້າຈະຈ່າຍຢູ່ປະມານ 50 ດອນຕໍ່ອາທິດ ແລ້ວກະພາຍໃນ 1 ເດືອນທິບຊິໃຊ້ຈ່າຍປະມານ 200 ດອນເນາະ ສຳລັບຄ່າ grocery ຂອງທິບ. ແລ້ວກະມາຕໍ່ກັນທີ່ທຸກໆເດືອນເນາະ ມັນຈະມີ special day ເນາະທຸກຄົນ ກໍຄືຈະເປັນແບບ anniversary ຂອງທິບກັບແຟນເນາະ ກໍຄືຊິໄປກິນອາຫານຢູ່ນອກ ຈະໄປກິນອາຫານແບບຫຼູໆໜ້ອຍໜຶ່ງ. ກໍຄືມື້ນີ້ເປັນມື້ທີ່ແບບໃຊ້ຈ່າຍຟຸມເຟືອຍທີ່ສຸດເລີຍ ເປັນມື້ທີ່ແບບ ໂອ້ໂຫ ເງິນໝົດຫຼາຍທີ່ສຸດເນາະ ກໍຄືໃຊ້ຈ່າຍຢູ່ປະມານ 85 ດອນນີ້ແຫຼະທຸກຄົນ ສຳລັບມື້ນີ້ມື້ດຽວເນາະ ເພາະວ່າໄປກິນອາຫານດີໆ ກໍຊິປະມານນີ້. ແລ້ວກະສ່ວນແບບຄ່າ transportation ເນາະ ກໍຄືທິບຮູ້ສຶກວ່າທິບປະຢັດໄດ້ຫຼາຍເນາະ ເພາະວ່າບໍ່ວ່າຈະໄປຮຽນໄປເຮັດວຽກແມ່ນທິບຊິຍ່າງໄປເນາະ ແຕ່ອາດຈະມີແບບບາງມື້ທີ່ແບບຂີ້ຄ້ານຍ່າງ ອາດຈະຂີ່ບັສຂີ່ train ຫຍັງໄປ ກໍອາດຈະແບບໃຊ້ຈ່າຍໃນສ່ວນນີ້ໄປ. ແຕ່ວ່າຂຶ້ນບັສຂຶ້ນ train ຫຍັງເທື່ອໜຶ່ງກໍຊິປະມານຢູ່ທີ່ແບບ 2 ດອນຫາ 5 ດອນເນາະ. ແລ້ວກະໂດຍທິບຊິໄລ່ເປັນລວມໆເນາະ ປະມານຕໍ່ເດືອນທິບຊິໃຊ້ຈ່າຍແຄ່ແບບ 30 ດອນຕໍ່ເດືອນເທົ່ານັ້ນ ຄືແບບຖືກແຮງ. ຖ້າທຽບກັບແຟນທິບເນາະ ກໍຄືໃຊ້ຈ່າຍຢ່າງຕ່ຳແມ່ນ 200 ດອນຕໍ່ເດືອນທຸກຄົນ ເພາະວ່າໂຮງຮຽນທ້າວນະ ຄືຢູ່ໄກແຮງ ຢູ່ນອກເມືອງເນາະ ໃຊ້ເວລາແບບ 40 ນາທີກວ່າຊິຮອດເນາະ ເພິ່ນກໍຊິແບບເສຍຄ່າ transport ຫຼາຍແຮງ. ແລ້ວກະຈະເປັນຄ່າ hang out ເນາະ ຄືແບບດົນໆເທື່ອເດ ກະຊິມີໄປ hang out ນຳໝູ່ແດ່ ແບບຊື້ແອລກໍຮໍມາກິນ ຫຼືວ່າໄປບາ ໄປຜັບຕ່າງໆເນາະ. ເຊິ່ງຢູ່ນີ້ບອກເລີຍວ່າຄ່າແອລກໍຮໍທຸກຢ່າງນະ ຄືແພງເວີທຸກຄົນ. ຄ່າເບຍຢູ່ນີ້ນະແພງເນາະ ບໍ່ໄລ່ຄ່າວາຍເນາະ ເພາະວ່າຄ່າວາຍຢູ່ນີ້ນະຖືກ. ເຊິ່ງແບບເຂົ້າຜັບຫຍັງຕ່າງໆ ເຮົາກໍຕ້ອງໄລ່ແບບຄ່າເຂົ້າຜັບເນາະທຸກຄົນ ແບບອາດຈະແບບ 20 ດອນບໍ 30 ດອນບໍ ຈັ່ງຊີ້ເນາະ. ເຊິ່ງທິບກະ ໂດຍທິບຊິໄລ່ເປັນສະເລ່ຍເນາະ ປະມານຕໍ່ເດືອນທິບຊິໄລ່ແບບຈ່າຍໄປປະມານ 50 ດອນເນາະ ສຳລັບຄ່າ hang out ເພາະວ່າທິບຊິເປັນຄົນແບບບໍ່ຄ່ອຍອອກບ້ານປານໃດ ດົນໆຈຶ່ງຊິໄດ້ໄປເນາະ ກໍເລີຍແບບບໍ່ໄດ້ແພງຫຼາຍ. ແລ້ວກະເປັນຄ່າເຄື່ອງດື່ມເນາະ ທິບເປັນຄົນທີ່ແບບຂາດຂອງຫວານ ແບບຂາດນ້ຳຫວານບໍ່ໄດ້ເລີຍທຸກຄົນ. ອາທິດໜຶ່ງມັນຕ້ອງກິນຢ່າງຕ່ຳແມ່ນຈອກໜຶ່ງເນາະ ກໍຄືເປັນພວກແບບຊານົມ ເປັນພວກນ້ຳຊັອກໂກແລັດຫຍັງຕ່າງໆ Starbucks ຕ່າງໆນີ້ກໍຄືຕ້ອງກິນເນາະ. ແລະລາຄາຕໍ່ຈອກໜຶ່ງມັນຢູ່ນີ້ມັນຈະປະມານ 7 ຫາ 8 ດອນເນາະທຸກຄົນ. ເຊິ່ງຕໍ່ເດືອນໜຶ່ງກໍໄລ່ໄປປະມານ 32 ດອນທຸກຄົນ. ແລ້ວກໍຊິມີຄ່າຊັອບປິງເນາະ ທີ່ກໍບໍ່ຄ່ອຍໄດ້ຊັອບປິງຫຼາຍຂະໜາດນັ້ນ ແຕ່ທິບຊິໄລ່ແບບປະມານ 100 ດອນຕໍ່ເດືອນລະທຸກຄົນ ສຳລັບຄ່າຊັອບປິງເນາະ. ເຊິ່ງໂດຍລວມແລ້ວທິບຊິມີຄ່າໃຊ້ຈ່າຍຢູ່ປະມານ 1807 ດອນຕໍ່ເດືອນເນາະທຸກຄົນ. ມາຮອດຕອນນີ້ຫຼາຍໆຄົນກໍຄືຊິໄດ້ຟັງລາຍຮັບລາຍຈ່າຍຂອງທິບໄປແລ້ວເນາະ. ດຽວທິບຊິມາເວົ້າເລື່ອງເງິນເກັບຂອງທິບເນາະ ເຊິ່ງເອົາມາຫັກລົບກັນເລີຍ ທິບກໍຊິໄດ້ຢູ່ປະມານ 2193 ດອນຕໍ່ເດືອນເນາະ. ທຸກຄົນວ່າຫຼາຍບໍ່? ສູງບໍ່ທຸກຄົນ? ສຳລັບທິບກໍຮູ້ສຶກວ່າສູງຢູ່ເດ້ເນາະ ແຕ່ກ່ອນຊິໄດ້ຫຼາຍສ່ຳນີ້ນະທຸກຄົນ ກໍຄືຕ້ອງໄດ້ເຮັດວຽກໜັກເນາະ ບໍ່ໄດ້ມີຫຍັງມາງ່າຍໆເລີຍ ຕ້ອງໄດ້ເຮັດວຽກຫຼາຍ ແລ້ວກໍເຮັດວຽກໜັກເນາະ. ເຊິ່ງບາງອາທິດເນາະ ກໍຄືທິບເຮັດວຽກໜັກຈັ່ງຊີ້ເນາະ ກໍມີບາງມື້ທີ່ແບບທໍ້ ແລ້ວກໍເມື່ອຍ ແລ້ວກໍແບບບໍ່ຢາກເຮັດວຽກແລ້ວ ເມື່ອຍແຮງຫຍັງນັ້ນນີ້ເນາະ. ແຕ່ພໍເງິນເດືອນເຂົ້າຈັ່ງຊີ້ເນາະ ກໍຮູ້ສຶກວ່າແບບດີໃຈ ແລ້ວກໍແບບພູມໃຈໃນຕົວເອງທີ່ແບບຮູ້ສຶກວ່າຫາເງິນໄດ້ຫຼາຍສ່ຳນີ້ເນາະ. ແລ້ວກະສຳລັບໃຜຫຼາຍໆຄົນທີ່ຄິດວ່າການມາໃຊ້ຊີວິດຢູ່ນີ້ນະຊິງ່າຍເນາະ ແຕ່ທີ່ບອກເລີຍວ່າບໍ່ມີຫຍັງງ່າຍເນາະທຸກຄົນ. ການຮຽນຢູ່ນີ້ກະຍາກເນາະ ແລ້ວກະການໃຊ້ຊີວິດ ການຫາເງິນ ຫາເຮັດວຽກຢູ່ນີ້ກະຄືຍາກຄືກັນ ເພາະວ່າໂດຍສະເພາະຊ່ວງນີ້ເນາະ ເປັນຊ່ວງທີ່ຄົນເລີ່ມກັບມາອອດຫຼາຍ ແລ້ວກະເຮັດໃຫ້ເຮົາແບບມີຄອມພີທິຊັນຫຼາຍເນາະ ເວລາເຮັດວຽກຫຍັງຊີ້ນະ ເຂົາເຈົ້າກະຊິເລີ່ມແບບເຄັ່ງຂຶ້ນເນາະ ເວລາເລືອກພະນັກງານຈັ່ງຊີ້. ແລ້ວທິບກໍແນະນຳເລີຍເນາະ ສຳລັບໃຜທີ່ແບບມີຄວາມຄິດວ່າ ຢາກມາຮຽນ ຢາກມາເຮັດວຽກຢູ່ອອສເນາະ ທິບກໍແນະນຳອີ່ຫຼີ ເພາະວ່າໂດຍແບບຈາກປະສົບການທິບເອງ ທິບຮູ້ສຶກວ່າດີແຮງ ເພາະວ່າທັງໄດ້ເຮັດວຽກຫາເງິນ ແລ້ວກະທັງຮຽນໄປນຳ ຫາປະສົບການໃນຊີວິດຂອງເຮົາທຸກຄົນ. ແລ້ວກະສຳລັບໃຜທີ່ແບບຍັງບໍ່ຮູ້ວ່າຕົວເອງມັກຫຍັງໃນຊີວິດເນາະ ຄືທິບເນາະ ທິບກໍຍັງແບບບໍ່ໝັ້ນໃຈວ່າໃນອະນາຄົດຕົວເອງຊິເຮັດຫຍັງ ຊິເປັນຫຍັງຊີ້ນະ. ພໍໄດ້ມາລອງເຮັດວຽກຢູ່ແບບຫຼາຍໆບ່ອນ ຢາກໄດ້ລອງມາເຮັດວຽກລົງຕົວຈິງຢູ່ອອສນີ້ນະ ກໍຮູ້ສຶກວ່າມັນແບບໃຫ້ເຮົາໄດ້ຮຽນຮູ້ຫຍັງຫຼາຍໆຢ່າງທຸກຄົນ ວ່າແບບໄປເຮັດວຽກຢູ່ຮ້ານອາຫານເໝາະກັບເຮົາບໍ່ ຫຼືວ່າໄປເຮັດວຽກຢູ່ໂຮງແຮມຈັ່ງຊີ້ນະ ເໝາະອັນໃດທີ່ເຮົາມັກຫຼາຍກວ່າເນາະ ເຮົາອາດຈະໄປດຳລົງໃຊ້ໃນຊີວິດຈິງຂອງເຮົາ ເວລາທີ່ແບບໃນອະນາຄົດເນາະ ທິບກໍຮູ້ສຶກວ່າເປັນປະສົບການດີໆໃນຊີວິດແຮງ. ສຳລັບວລັອກມື້ນີ້ກໍຄືຈົບໄປແລ້ວເນາະທຸກຄົນ. ຖ້າໃຜມັກວິດີໂອນີ້ກໍຢ່າລືມກົດໄລກົດແຊທິບແດ່ເດີ ເພື່ອເປັນກຳລັງໃຈໃຫ້ທິບເຮັດວິດີໂອຕໍ່ໄປ. ແລ້ວກະຖ້າໃຜທີ່ຢາກໃຫ້ທິບເຮັດວິດີໂອກ່ຽວກັບຫຍັງເນາະ ກໍຢ່າລືມຄອມເມັນລົງຢູ່ລຸ່ມນີ້ເລີຍເດີທຸກຄົນ. ສຳລັບມື້ນີ້ກໍຂໍຕົວໄປກ່ອນເດີທຸກຄົນ. ບາຍບາຍ ເຈີກັນວລັອກຕໍ່ໄປ.